ມຸມມອງຕົ້ນໄມ້. ນີ້ກໍຊິເປັນຮ້ານອາຫານ ຍາມແລງເຂົາຈະເປີດຕອນສວຍບໍ ເປີດໃຫ້ຄົນເຂົ້າມາຊົມມາກິນ. ຕອນຄ່ຳເຂົາຈະເປີດໄຟນີ້ ໄຟງາມ ມີນ້ຳພຸເລັກນ້ອຍ. ຄືງາມເນາະ. ຕອນນີ້ເຮົາມາກະ 10 ໂມງເຊົ້າ. ຈຸດນັ່ງຫຼິ້ນ ນັ່ງກິນກາເຟ. ໝ່ອງນັ້ນກະເປັນຮ້ານອາຫານ ກາເຟ. ຕົກແຕ່ງແບບທຣອປິຄໍ. ໃນເປັນຮ້ານອາຫານ ຮ້ານກາເຟ ໃນນີ້ເບິດ. ຫ້ອງຮັບແຂກ ເອົາດອ ຊ່ວງນີ້ຊ່ວງໜ້າຝົນ ມັນຊິຊື້ນໆ ປຽກໆ ແດ່ໜ້ອຍໜຶ່ງ. ຮ້ອງວ່າ ໂອ້ ເຕັມອີ່ມກັບທຳມະຊາດ. ມີໝ່ອງຖ່າຍຮູບ. ເປັນອັນນີ້ໝ່ອງຈອດລົດກວ້າງຂວາງ. ທາງເຂົ້າ ນີ້ແມ່ນທາງເຂົ້າ ນີ້ປ້າຍເພິ່ນ ປ້າຍຊື່ສະຖານທີ່ເພິ່ນ ຮ້ານອາຫານລາວາ. ມາເຈີນີ້ ທາງນີ້ ເສັ້ນນີ້ຊິໄປປາກຊ່ອງ ຂຶ້ນໄປປາກຊ່ອງທາງນີ້ ທາງນີ້ຂຶ້ນໄປປາກຊ່ອງ ທາງນີ້ມາແຕ່ປາກເຊ ປາກເຊ ຂຶ້ນໄປປາກຊ່ອງນີ້ ຣີສອດລາວາ ນີ້ທາງເຂົ້າ ທາງເຂົ້າເພິ່ນເດີ ເຂົ້າມາເດີ. ເບິ່ງເດີ ພາບບັນຍາກາດກ່ອນຂຶ້ນເມືອງປາກຊ່ອງ ກ່ອນຊິໄປສວນທຸລຽນ ພຸ້ນນະ ຈຸດຊົມວິວ ຈຸດເຊັກອິນຢູ່ ກ່ອນຊິຂຶ້ນປາກຊ່ອງ ແຂວງຈຳປາສັກເນາະ. ເພິ່ນເຮັດຈຸດຊົມວິວກັນ ສຽວເນາະ. ໄດ້ ໄດ້ ໄດ້. ມັນບໍ່ຖີ່ເນາະ. ນີ້ແມ່ ຖ່າຍລູກນັ່ງແດ່ແມ່. ມັນປຽກເດ້ລູກ ເບິ່ງນີ້. ເດ້ ລູກກໍນັ່ງບ່ອນບໍ່ປຽກ. ອຸ້ຍ ມາ ນັ່ງລົງ ນັ່ງລົງຄ່ອຍໆ ໝູ່ຢ່າງນີ້. ໂອ້ ຄົນດຽວ. ເອີ ໄດ້ແລ້ວ. ຈຸດນັ້ນແມ່ນຈຸດຮ້ານອາຫານ ສາມາດມານັ່ງກິນເຂົ້າໄດ້. ກາງຄືນເພິ່ນຊິເປີດໄຟແສງສີງາມ. ນີ້ແມ່ນບັງກະໂລຣີສອດ ເພິ່ນເຮັດໄວ້ໃຫ້. ນະ ອອກໄປໃຫ້ມັນເຫັນ. ລາວໃຕ້ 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 ລາວໃຕ້. ອ້ ສວນທຸລຽນ ຫຼັກ 28 ທາງໄປປາກຊ່ອງ. ໂອ້ ບັກໃຫຍ່ ໂຕນີ້ມັນ ຂ້ອຍວ່າບໍ່ຕ່ຳກວ່າເກືອບ 7-8 ໂລ ໜ້າຈະກວ່ານີ້. ເບິ່ງແຕ່ບົວມັນ. ໂອ້ ສວນທຸລຽນ ໝອນທອງ ຢູ່ລາວເດ້ ໝອນທອງອັນນັ້ນເດ້ ພຸ້ນນະ. ອໍ ສຸດລູກຫູລູກຕາ ສວນໃຫຍ່ອະລັງການ. ທຸລຽນ ທຸລຽນ ສວນທຸລຽນ. ແຖວນີ້ໜ້າຈະເກັບເບິດລະ ໃກ້ເບິດລະ ແຖວນັ້ນຫຼາຍ. ໂອ້ ໃຫຍ່ນະ. ເພິ່ນເປີດໃຫ້ເຂົ້າເບິ່ງເຂົ້າຊົມ ຜ່າໃຫ້ກິນພ້ອມ ສົດໆ. ໂລໜຶ່ງຢູ່ສວນນີ້ແມ່ນ 70 ພັນ ໂລໜຶ່ງ ກິໂລໜຶ່ງ. ນີ້ໝາກຕ່ຳໆນີ້ນະ ປໍ ບວບໃຫຍ່ນະ ເປ້ຍຈ້ຳດິນ ເພິ່ນຈ້ຳດິນ ໂຕນີ້ຈົ່ງໄວ້. ໝ່ອງຫັ້ນເພິ່ນເອົາໄປຂາຍ ຜ່າໃຫ້ກິນພ້ອມ. ຜ່າກິນຄາສວນເລີຍ. ນີ້ເປັນໝ່ອງມາຖ່າຍຮູບເຊັກອິນໄດ້. ໂຄວິດພຸ້ນນະ ຕາ. ລະຫັດໄວຟາຍ TOU ນີ້ເກັບມາຕຽມຂາຍ. ປ່ຽນໄດ້ເດີ ນີ້ປາດໃຫ້ກິນພ້ອມ. ປາດໃຫ້ກິນພ້ອມ. ອ້າວ ເຮົາກໍນັ່ງຖ້າກິນ. ຄົນມາຫຼິ້ນ. ເອົ້າ ນີ້ແມ່ນ ໂຕນີ້ເພິ່ນປູກກັນ ມີສວນກາເຟ ເພິ່ນກໍປູກໝາກນີ້ໄດ໋ນີ້ ໝາກຊູບໍ ໄທໃຕ້ເພິ່ນເອີ້ນໝາກສະເວີ ສະເວີຫວາ ນີ້ມັນ ເພິ່ນເກັບຫຼາຍຮອບແລ້ວ ມັນບໍ່ຢາກເປັນແລ້ວນີ້ ນີ້ ໝາກໜ້ອຍໆ ມັນຊິຢ່ອນໆໆ ຈັ່ງຊີ້ແຫຼະ. ໝາກມັນໃຫຍ່ ຕອນນີ້ມັນເລີ່ມເບິດແລ້ວນີ້ ນີ້ມັນໝາກນ້ອຍ ເກັບຫຼາຍສຸດແລ້ວຕິບັດນີ້. ນີ້ ປູແບບນີ້ ເຮັດເປັນຂ້າງແບບນີ້ເລີຍ. ໝາກຊູ ຫຼື ໝາກສະເວີ ພາສາອື່ນບໍ່ຮູ້ ພາສາໄທເອີ້ນວ່າຫຍັງບຸ. ແຕ່ກໍສວນກາເຟເພິ່ນ ໂຕມັນແກ່ມັນເຖົ້າແລ້ວເພິ່ນຕັດອອກປູກໃໝ່. ນີ້ຫາກໍປູກໃໝ່ ໂຕນີ້ ຕົ້ນນ້ອຍໆ ຢູ່ນັ້ນຕົ້ນໃຫຍ່ ມັນເຖົ້າແລ້ວ. ເລີ່ມບຸກເບີກ ບຸກເບີກໃໝ່ ເພາະວ່າໂຕເກົ່າມັນເບິດອາຍຸການລະ. ໝາກຕົ້ນນ້ອຍມັນເປັນໝາກແລ້ວ ຕົ້ນນ້ອຍກາເຟເປັນຫຼາຍເຕີບ. ຕົວນັ້ນເປັນພູ. ຄ່ຳ ມັນໃກ້ຊິຄ່ຳແລ້ວ ມັນຢາກມືດໆແດ່ໜ້ອຍໜຶ່ງ. ໂອ້ ນ້ຳມັນຕຶກແຮ່ ໃຫຍ່ຢູ່ບໍ່ປາ? ໂຕສ່ຳໃດ? ເອົາບໍ່ 3 ນິ້ວ. ຕຶກແຮ່ ຕຶກແຮ່ ຫວ່ານແຮ່ ໂອ້. ສະ ໂອ້ ຊຽນແຫ ເບິ່ງຊຽນແຫມັນເສັດ. ຕື່ນມື້ກີ້ ຍົວະມັນກ່ອນ ຍົວະມັນກ່ອນ. ໂອ້ ມື້ນັ້ນເຮັດໂຕນີ້ຫວາ? ໝ່ອງພວກແຫ ເບິ່ງຊຽນແຫໃສ່ອີກໂຕມື້ນີ້ນະ. ອອກແລ້ວບໍ່ງົວ? ອອກແລ້ວ. ຊຽນແຫ ຫຼອດແຫບໍ່ຮູ້ຈັກ. ປາບເຂົ້າໃຫ້ ເອົາໄມ້ ເຊືອກໄປນຳ ສຳບໍ່ບາຍແລ້ວເນາະ. ເອົາຕາຍເອົາຢູ່ນີ້ ບໍ່ຢາກລົກນະ ມັນໜາວ. ເບິ່ງ ນີ້ໄດ້ ຊິໄດ້ບໍ່? ຫົວລ້ວນລົງອັນນີ້ແລ້ວເນາະ. ເບິ່ງທາງໄດ້ລູກ ນີ້ລົງໄປໄດ້. ມິດ. ໂອ້ ມີແຕ່ດູກປາ ມີແຕ່ດູກເບິດ. ຄີບຂຶ້ນມາ ຄີບຂຶ້ນມາ. ໂອ້ ຕົວນ້ອຍ ຕົວນ້ອຍຫຼາຍເຕີບເນາະ. ຕົວນ້ອຍ ໂອ້ ໄດ້ແຕ່ຕົວນ້ອຍ ຕົວນ້ອຍ. ປ່ອຍ ປ່ອຍຄືນ ໜ້ອຍໂພດ. ຮະ ເລືອກເອົາຕົວໃຫຍ່ມັນ ຈື່ນ. ຄືປາໝໍຄາງດຳນີ້ເວີຍ. ມັນປາອັນນັ້ນບໍ່? ປານິນ. ຕົວນ້ອຍຖິ້ມລົງໜອງນີ້ນຳ. ອຸ້ຍ 2 ນິ້ວ ນ້ອຍ. ໂອ້ ເອົາ ຖືວ່າ ໄປຈ້າ ເອີ ສອງໂຕນ ເຫັນນະ. ໂອ້ ໂອ້ ໄປ ຈັບໄມ້. ເຈັກເຫັນແລ້ວ ເຈັກ. ອະໄດ ຂຽບປ່ອຍມັນລູກ ຂຽບປ່ອຍມັນ ຕົວນ້ອຍ. ຕົວນີ້ເດ້. ໂອ້ຍ ຕົວນັ້ນໄປປ່ອຍມັນ ໂຕນ້ອຍ ຫຼາຍ ຕົວນ້ອຍມັນໄປປ່ອຍ. ໄມ່ ອັນນັ້ນ ປ່ອຍຊະ. ສະລ້ຽງປາ ສະຕີນພູເພິ່ນເອີ້ນ ນີ້ພູເລີຍ. ຕາຍແລ້ວບໍ່ນີ້. ສະຕີນພູ ນີ້ມັນສວນກາເຟ ສວນກາເຟ ກາເຟ. ແຖວນີ້ເຄີຍປູກຜັກງາມເດ້ ແຖວນີ້ປູກຜັກ ຜັກສະຫຼັດ ຜັກຫຍັງງາມ. ມາ ພໍແລ້ວ ຊິພຸ້ນນຳປາກຂາວຄິວ. ປາກຊ່ອງ ປາກຊ່ອງແດດໜາວ. ດຽວນີ້ບໍ່ໜາວປານໃດລະ. ອັນນັ້ນເດ້ ມັນຢ້ານປີໃໝ່ບໍ່ ປາຕົວໃຫຍ່ມັນໄປເບິດ. ນີ້ນະ ຢ້ານປີໃໝ່ເນາະ.